ເອງມີຊື່ວ່າ ສຸດາລັດ ລິມມະນີ ຫຼື ຊື່ຫຼິ້ນຊື່ຈຽບ, ຮຽນຢູ່ພາກພົວພັນສາກົນປີ 3. ຄວາມໝາຍຂອງການຮຽນພົວພັນສາກົນ ແນ່ນອນເລີຍວ່າທຸກຄົນຕ້ອງນຶກເຖິງນັກການທູດ, ກໍຄືມີຄວາມສຳຄັນ ກໍຄືເປັນການໃຊ້ວາທະສິນໃນການເຈລະຈາຕໍ່ລອງກັບບຸກຄົນຕ່າງໆ ທີ່ວ່າເຮົາໄດ້ພົວພັນນຳ. ກໍຄືດັ່ງທີ່ເຮົາຮູ້ນັ້ນວ່າ ຄົນຄົນໜຶ່ງຫັ້ນນະ ບໍ່ສາມາດຢູ່ໄດ້ຢ່າງໂດດດ່ຽວ. ການພົວພັນສາກົນກໍເປັນໜຶ່ງທາງເລືອກທີ່ວ່າເຮົາສາມາດຮຽນເພື່ອທີ່ຈະໄປພົວພັນກັບຄົນຕ່າງໆ ໄດ້ຢ່າງແບບວ່າລົງໂຕ ແລະກໍ ຈະຈັ່ງໃດ ຄ້າຍໆວ່າງ່າຍຂຶ້ນ ຫຍັງປະມານນີ້ ໂດຍການໃຊ້ທັກສະໃນການເວົ້າຂອງເຮົາ ເວົ້າໄປໃນທາງທີ່ດີ ແລ້ວກໍເວົ້າເພື່ອສ້າງມິດ. ຕາມທີ່ເຮົາຮູ້ເນາະ ການຮຽນການພົວພັນສາກົນ ແມ່ນຈະຮຽນໄດ້ຢູ່ທີ່ຄະນະນິຕິສາດ ລັດຖະສາດ ທີ່ວ່ານອນຢູ່ໃນມະຫາວິທະຍາໄລແຫ່ງຊາດບ່ອນດຽວໃນລາວ. ຈຸດດຶງດູດໜ້າຈະເປັນທັກສະໃນການໃຊ້ພາສາອັງກິດ ແລະ ພາສາຕ່າງປະເທດຕ່າງໆ ກໍຄືຫົວວິຊາມັນກໍບອກໄດ້ແລ້ວເນາະວ່າການພົວພັນສາກົນ ແນ່ນອນວ່າພື້ນຖານກໍຕ້ອງໄດ້ພາສາອັງກິດເປັນພາສາຫຼັກ ແລະ ກະເປັນການທີ່ວ່າເຮົາມີບົດບາດໃນເວທີສາກົນ ແລະ ການພົວພັນຕ່າງໆ ທີ່ວ່ານຳໃຊ້ພາສາອັງກິດ. ອັນນີ້ໜ້າຈະເປັນຈຸດໜຶ່ງທີ່ດຶງດູດໃຫ້ແກ່ໄວລຸ້ນສະໄໝນີ້. ມີຄວາມຮູ້ສຶກຕື່ນເຕັ້ນຫຼາຍ ແລະ ກະກຽມໜັກເຕີບທີ່ແບບວ່າ ຊິເຮັດແນວໃດໃຫ້ນັກເດັກນ້ອງໆເນາະ ທີ່ໄດ້ເຂົ້າມາໃນຮ່ວມງານຫັ້ນນະ ໄດ້ຄວາມຮູ້ຫຼາຍທີ່ສຸດ ແລະ ກໍໄດ້ເຂົ້າໃຈວ່າສາຂາວິຊາໂຕນີ້ຫັ້ນນະ ມັນໄດ້ຮຽນຫຍັງແທ້ ແລະ ຈົບໄປພວກນ້ອງຈະສາມາດຕໍ່ຍອດ ຫຼືວ່າສາມາດທີ່ຈະໄດ້ເຮັດສາຂາວິຊາອາຊີບໂຕໃດໄດ້ແດ່. ອໍ ມີຫຼາຍຢ່າງເລີຍ ເພາະວ່າພົວພັນສາກົນ ແນ່ນອນວ່າທຸກໆກະຊວງ ທຸກໆບໍລິສັດເອກະຊົນ ແມ່ນຈະມີພະແນກພົວພັນສາກົນ. ພວກນ້ອງໆທີ່ຈົບໃໝ່ໆ ກໍສາມາດໄປຝຶກວຽກ ຫຼືວ່າໄປເຮັດວຽກຢູ່ຫັ້ນນຳເພິ່ນໄດ້. ຫຼັກໆກໍຈະມີກະຊວງການຕ່າງປະເທດ, ອົງການຈັດຕັ້ງສາກົນ ບໍ່ວ່າຈະເປັນສະຫະປະຊາຊາດ ຫຼືວ່າ UN ຫຍັງປະມານນີ້. ແລະ ເຮົາສາມາດຕໍ່ຍອດຄວາມຮູ້ໄປໄດ້ອີກ ຖ້າຄົນທີ່ວ່າສົນໃຈທາງດ້ານກົດໝາຍລະຫວ່າງປະເທດ ເພາະວ່າຮຽນການພົວພັນສາກົນຈະໄດ້ຮຽນກ່ຽວກັບກົດໝາຍລະຫວ່າງຊາດ ພ້ອມສາມາດຕໍ່ຍອດໄປເປັນຜູ້ພິພາກສາສາກົນໄດ້ອີກ. ກະຢາກໃຫ້ພວກນ້ອງເທສຕົວເອງເບິ່ງຫັ້ນແຫຼະວ່າຕົວເອງຫັ້ນນະ ຖະໜັດທາງດ້ານການເວົ້າບໍ່ ເພາະວ່າຈຸດພິເສດຂອງການຮຽນພົວພັນສາກົນ ໜຶ່ງ ຕ້ອງກ້າເວົ້າ, ສອງ ມາຕ້ອງມີວາທະສິນໃນການເວົ້າ, ມີສິລະປະໃນການເວົ້າ ແລະ ອັນທີສີ່ ກໍຄືຕ້ອງຮູ້ທັງເລື່ອງປະຫວັດສາດຂອງລາວ ແລະກະພູມສາດ ຈຸດພິເສດຂອງແຕ່ລະປະເທດທີ່ວ່າເຮົາຈະໄປພົວພັນນຳ. ອັນນີ້ເປັນສິ່ງໜຶ່ງທີ່ເປັນຄວາມຮູ້ພື້ນຖານທີ່ວ່າພວກນ້ອງທຸກໆຄົນທີ່ວ່າຈະມາຮຽນ IR ເນາະ ສາມາດທີ່ຈະຊອກຮູ້ເອງໄດ້.